ຊື້ຫຍັງ? ຊື້ນົມບໍ? ນົມກັບປີ້ງໄກ່ພີ່ນ້ອງເອີຍ ມາຝາກອ້າຍ ປາປີ້ງບັກໃຫຍ່ເລີຍເນາະ. ມາເຊໂນຕ້ອງມີປີ້ງໄກ່ເດ້ພີ່ນ້ອງເອີຍ. ໃສ ຮະ ໂທຖາມອ້າຍເພິ່ນກ່ອນ. ເຂົ້າໄປເລີຍບໍ່? ເຂົ້າໄປເລີຍ. ຮະ ເພາະວ່າບອກແລ້ວເດ້. ບໍ່ ບອກແລ້ວ ບອກແລ້ວ. ໄປຊະ ໄປ ຂໍອະນຸຍາດພີ່ນ້ອງ. ເພິ່ນຢູ່ຫ້ອງໃດ? ໃສ ເຫັນບໍ່? ໂອ້ ສະບາຍດີອ້າຍ ສະບາຍດີເອື້ອຍ. ເປັນຈັ່ງໃດອ້າຍ? ໃຫ້ແນ່ໆ ເກີດໄດ້ຍິນຊື່ ເກີດໄດ້ຍິນຊື່. ເປັນແມ່ແທ້ ຄືເປັນກະທັນຫັນແທ້ນະ. ກະທັນຫັນນະ. ເອົາ ພີ່ນ້ອງເອີຍເນາະ ເປີດພາບບັນຍາກາດມາໃນຊ່ວງບັນຍາກາດຄ່ອຍຄ່ຳລົງແລງ ພີ່ນ້ອງເອີຍເນາະ ວ່າຊິໄດ້ລົງໄປເຮັດວັດຕອນແລງ ແລ້ວກະບໍ່ໄດ້ເຮັດ ພີ່ນ້ອງເອີຍເນາະ. ນ້ອງຫຼ້າບໍ່ໄດ້ລົງມື້ນີ້ ກະວ່າຊິໄດ້ລົງໄປຫາທາງບ່າວຈິດເພິ່ນ ພີ່ນ້ອງເອີຍເນາະ. ຈັກເປັນຈັ່ງໃດ ອັນນັ້ນກະໄດ້ເນາະ ຄືວ່າເຫັນເພິ່ນເປັນໄຂ້ບໍ່ ຫຼືວ່າຈັ່ງໃດ ນ້ອງຫຼ້າກະເບິ່ງຢູ່ ພີ່ນ້ອງເອີຍ ຄລິບເນາະ ເຫັນເພິ່ນພາກັນແກ່ກັນ ຈະແມ່ນຢູ່ໂຮງໝໍໂຕໃດ ທາງພໍ່ເພິ່ນໂທຖາມຢູ່ເນາະ ກະວ່າຊິຊວນກັນລົງໄປຢ້ຽມເພິ່ນມື້ນີ້ເນາະ ພີ່ນ້ອງເອີຍ. ຊິລົງໄປຢ້ຽມອ້າຍເພິ່ນ ເປັນຈັ່ງໃດເດ້ເນາະ ຄືວ່າເຫັນເປັນໄຂ້ໜັກແທ້ນະເນາະ. ເບິ່ງຄລິບ ພີ່ນ້ອງເອີຍເນາະ ນ້ອງຫຼ້າກະໄດ້ ກະຊວນກັນລົງມື້ນີ້ແຫຼະ ທັງນ້ອງຫຼ້າ ທັງພໍ່ ແລ້ວກະນ້ອງສີທອງເພິ່ນ. ເອົາ ຈັ່ງໃດກະໄດ້ ສະບາຍດີແມ່ໆ FC ເນາະ. ສະບາຍດີທັງພໍ່ນຳ ພີ່ນ້ອງເອີຍ. ຈາກທາງພໍ່ໂທຖາມອ້າຍເພິ່ນ ອ້າຍເພິ່ນຢູ່ໂຮງໝໍໂຕໃດພໍ່? ລາວຫວຽດ. ລາວຫວຽດບໍ່? ໂດຍ. ຢູ່ທາງແບງນີ້ ໂຮງໝໍລາວຫວຽດນີ້ເນາະ. ໃກ້ບໍ່ໃກ້? ທາງພໍ່ຖາມເພິ່ນ ເພິ່ນເປັນອາການແບບໃດນະ? ເພິ່ນວ່າເປັນໄຂ້ຫວັດໃຫຍ່. ນ້ອງຫຼ້າກະບໍ່ໄດ້ເບິ່ງຄລິບອ້າຍເພິ່ນ ພີ່ນ້ອງ ເບິ່ງແຕ່ຄລິບລ່າສຸດ ຕອນເພິ່ນ ຕອນກາງຄືນເນາະ ແລງວານນີ້ເຫັນເພິ່ນນັ້ນ ຄືວ່າເຫັນສາວມີນາບອກວ່າຂັບລົດໃຫຍ່ລົງ ບໍ່ຈັກໃຜຂັບ ນ້ອງຫຼ້າກະບໍ່ຮູ້ຄືກັນ ຫຼາຍຄົນຢູ່ດອກເນາະ ຍາດຕິພີ່ນ້ອງເພິ່ນ ພີ່ນ້ອງເອີຍ. ເຫັນທາງບ່າວຈິດ ເອົ້າ ບ່າວຈິດເປັນຫຍັງວະ ອັນນີ້ກະເບິ່ງ ອັນນີ້ໄປເມ້ນຖາມເພິ່ນຢູ່ວ່າ ຄືເພິ່ນໄມ່ຕອບ ເພາະວ່າເພິ່ນກະຍັງຫຍຸ້ງວຽກຫັ້ນແຫຼະເນາະ. ນ້ອງຫຼ້າກະເຂົ້າໃຈຢູ່ດອກ ພີ່ນ້ອງ ເຫັນຄືຊິເອົາເປັນໄຂ້. ແມ່ນໆໆ ຕອນນີ້ເນາະ ເພາະວ່ານ້ອງຫຼ້າກະຕິດຕາມຢູ່ ພີ່ນ້ອງ ຄລິບອ້າຍເພິ່ນເນາະ ຄືວ່າປ່ວຍກະທັນຫັນ ຫຼືວ່າຈັ່ງໃດ ນ້ອງຫຼ້າກະ ກະທັນຫັນ. ແບບກະທັນຫັນໄດ້ ພີ່ນ້ອງເອີຍ. ເບິ່ງມື້ນັ້ນຄືວ່າເຫັນເພິ່ນໄປຖ່າຍຍາຍອັນທີ່ວ່າຢູ່ຜູ້ດຽວນັ້ນແຫຼະເນາະ ຖ່າຍມື້ນັ້ນ ເບິ່ງໃນຄລິບມື້ນີ້ວ່າ ເອົ້າ ໄປໂຮງໝໍແລ້ວວະ ຈັ່ງໃດເດ້ ພີ່ນ້ອງເອີຍເນາະ. ຍັງທັນວ່າ ແລ້ວກະນ້ອງຫຼ້າທັງພໍ່ເນາະ ມື້ນີ້ຊິຊວນກັນລົງໄປຢ້ຽມເພິ່ນ ພີ່ນ້ອງເອີຍ. ຕອນນີ້ກະຈັກໂມງລະ? 3 ໂມງເນາະ. 3 ໂມງເຄິ່ງ. 3 ໂມງແລ້ວ ພີ່ນ້ອງເອີຍ. ຊິຊວນກັນລົງສາມພໍ່ລູກມື້ນີ້ ເພິ່ນຢູ່ໂຮງໝໍລາວຫວຽດນີ້ເນາະ. ໂດຍ. ເອົາ ຈັ່ງໃດກະດຽວໄປເບິ່ງນຳກັນ ພີ່ນ້ອງເອີຍ ວ່າເປັນຈັ່ງໃດ ຈັ່ງໃດກະໄດ້ເນາະ. ໄປຖາມໄຖ່ພຸ້ນແຫຼະ ຢູ່ພຸ້ນແຫຼະ. ໄປ ຈັ່ງໃດກະໂອເຄ ດຽວໄປພົບພໍ້ກັນ ພີ່ນ້ອງເນາະ ຢູ່ທາງໂຮງໝໍ ພີ່ນ້ອງເອີຍ. ດຽວນ້ອງຫຼ້າຂໍໂຕເດີນທາງໄປກ່ອນຕອນນີ້. ຊື້ຫຍັງພໍ່? ເອົາປີ້ງໄກ່ບໍ່? ໄປຝາກອ້າຍເພິ່ນ. ຕອນນີ້ກະມາຮອດເຊໂນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ປາໂຕ ແຮມໜ້າແຮມຕາກະດອກເນາະ. ນ້ອງຫຼ້າຍັງໃສ່ເສື້ອແຂນສັ້ນ ເສື້ອທັນໄດ້ຊັກເລີຍ ເສື້ອເປື້ອນເບິດ. ຊິໄປຊື້ປີ້ງໄກ່ ປີ້ງເທົ່າໃດ? ມັນບອກ ຮອດເຊໂນແລ້ວ ຢູ່ໂຮງໝໍລາວຫວຽດພີ່ນ້ອງ ໄປຈັກໜ້ອຍກໍຮອດ. ກັບນົມບໍ່? ຫາກະມາວານນີ້ນະເນາະ. ເບິ່ງດຽວບາດ ມາຍ້ອນວ່າເປັນຫ່ວງອ້າຍເພິ່ນພີ່ນ້ອງເອີຍເນາະ. ຈັກເປັນອາການແບບໃດ ນ້ອງຫຼ້າກໍຍັງບໍ່ຮູ້ເລີຍພີ່ນ້ອງເອີຍເນາະ ເພາະວ່າເບິ່ງຄລິບກໍບໍ່ຄ່ອຍໄດ້ເບິ່ງພີ່ນ້ອງເອີຍ ມື້ເຊົ້ານີ້ບໍ່ໄດ້ເບິ່ງເລີຍ ເພາະວ່ານ້ອງຫຼ້າລົງໄປເຮັດວຽກຢູ່ໃນວັດ ບໍ່ໄດ້ເບິ່ງ ເບິ່ງແຕ່ຕອນຄລິບ ເຫັນເພິ່ນນະໄປຕອນກາງຄືນ ລົງມາໂຮງໝໍວ່າຊັ້ນນະ. ແລ້ວດຽວຕອນນີ້ຈະໄດ້ລົງໄປເບິ່ງກ່ອນ ລົງໄປຢ້ຽມອ້າຍເພິ່ນກ່ອນພີ່ນ້ອງ. ຢູ່ໂຮງໝໍລາວຫວຽດວ່າຊັ້ນ. ເຂົ້າກ່ອນນະລູກເອີຍ ເຂົ້າກ່ອນນະລູກ. ຂາຕັ້ງກ້ອງກໍບໍ່ໄດ້ມາແລ້ວເນາະ ບໍ່ໄດ້ຈັບເອົາມາຊ້ຳ. ໃສນ້ອງຖ້ວຍເພິ່ນ ລົງໄປຊື້ນົມບໍ່? ໜ້າຊິແມ່ນພີ່ນ້ອງ. ນ້ອງຫຼ້າໄດ້ແວະມາກ່ອນ ນັ່ງຖ້າຢູ່ນອກກ່ອນ ດຽວຖ້າຊິເພິ່ນມາກ່ອນເນາະ. ຄືວ່າໃສ່ອົກສອງອົກຊີອີກພີ່ນ້ອງ ບໍ່ຈິດເພິ່ນກໍໄດ້. ກວ່າຈະມາຮອດພີ່ນ້ອງເອີຍເນາະ ໃສ່ເສື້ອແຂນສັ້ນ ແດດກໍແດດ. ຂໍລົງໄປຊື້ນົມຢູ່ ມາຝາກມາຢ້ຽມອ້າຍເພິ່ນ ເພິ່ນວ່າຢູ່ໂຮງໝໍລາວຫວຽດວ່າຊັ້ນ ໜ້າຊິແມ່ນໂຕນີ້ແຫຼະພີ່ນ້ອງ. ຊື້ຫຍັງ? ຊື້ນົມບໍ່? ນົມກັບປີ້ງໄກ່ພີ່ນ້ອງເອີຍ ມາຝາກອ້າຍ ປາປີ້ງບັກໃຫຍ່ເລີຍເນາະ. ມາເຊໂນຕ້ອງມີປີ້ງໄກ່ເດ້ພີ່ນ້ອງເອີຍ. ໃສ ຮະ ໂທຖາມອ້າຍເພິ່ນກ່ອນ. ເຂົ້າໄປເລີຍບໍ່? ເຂົ້າໄປເລີຍ. ຮະ ເພາະວ່າບອກແລ້ວເດ້. ບໍ່ ບອກແລ້ວ ບອກແລ້ວ. ເອີ ໄປຊະ ໄປ. ຂໍອະນຸຍາດພີ່ນ້ອງ ເພິ່ນຢູ່ຫ້ອງໃດ? ໃສ ເຫັນບໍ່? ໂອ້ ສະບາຍດີອ້າຍ ສະບາຍດີເອື້ອຍ. ເປັນຈັ່ງໃດອ້າຍ? ໃຫ້ແດ່ໆ ເກີດໄດ້ຍິນຊື່ໆ ເກີດໄດ້ຍິນຊື່ໆ. ເປັນແນວແທ້ ຄືເປັນກະທັນຫັນແທ້ນະ. ກະທັນຫັນນະ ຊິເປັນນອນເນາະ ເປັນໄຂ້ ໄຂ້ແທ້. ອ້າຍ ຂອງຝາກໄດ້ ຂອງຝາກຂອງຕ້ອນ ປີ້ງໄກ່. ໃຈ ຂອບໃຈ. ອະໄລບໍ່? ເປັນແຕ່ເຫິງແລ້ວ ເປັນແຕ່ມື້ດອງພຸ້ນ ບໍ່? ເອີ ເຮົາບັດກິນຢາສັກຢາໄປນີ້ນະ ສຳບາຍໄປ ຄືວ່າມັນຊິ ເຖິງມັນຊິເຊົາ ຄືວ່າມັນຊິເຊົາ. ຄືເຫັນເບິ່ງໃນຄລິບ ເບິ່ງຢູ່ໃນຄລິບ ຄືເຫັນໄປຖ່າຍອັນຍາຍນັ້ນຢູ່ ທີ່ວ່າຢູ່ຜູ້ດຽວ. ເອົ້າ ວັນນີ້ຄືວ່າຮອດໂຮງໝໍແລ້ວ ເປັນຈັ່ງໃດເດ້ວະ ຄືເປັນກະທັນຫັນແທ້ນະ. ເພິ່ນເປັນຫຍັງເດ້ພີ່ນ້ອງ ນ້ອງຫຼ້າ ຄລິບອັນນັ້ນນະ ມັນເປັນຄລິບເກົ່າ ຄລິບ ບໍ່? ເອີ ຄລິບເກົ່າ ຄລິບເກົ່າຫາກໍປ່ອຍລົງ. ແມ່ນ ບໍ່ໄຫວເດ້. ຄິດວ່າອ້າຍເປັນຫຍັງເດ້ ວ່າຖືກເຄື່ອງຖືກສັງກະບໍ່ ວ່າເປັນແນວໃດເນາະບາດນີ້. ຕົກໃຈນີ້ກໍໄດ້ ເບິ່ງເຫັນ ຄືໄຂ້ຫວັດທຳມະດາແຫຼະ ແຕ່ວ່າເຮົາຈະໃຫ້ມັນຂຶ້ນແຮງຫັ້ນນະ ມີແຕ່ວ່າຟັງເບິ່ງ ກິນຢາໄວ້ຟັງເບິ່ງ ອັນນີ້ນະ. ໂດຍ ມີແຕ່ຟັງກໍຟັງເນາະ. ແມ່ນ ມີແຕ່ຟັງກໍຟັງ ວ່າບໍ່ຢາກມາ ວ່າບໍ່ຢາກມາ ບໍ່ຢາກມາໂຮງໝໍ ມັນໄດ້ນອນຫຼາຍມື້. ເພິ່ນວ່ານອນຢູ່ແລງ. ອໍ ກະຊິຍັງນີ້ດອກ ນັ້ນນະ ແຕ່ຊິຟັງເບິ່ງອາການຂອງຕົວເອງນີ້ແຫຼະ ມັນກະຄືຍັງຢາກເພຍໆ ແລ້ວກະປາກຍັງຂົມຢູ່. ໂດຍ ເຫັນໄດ້ມານີ້ ຖາມບໍ່? ບໍ່ ຂີ່ລົດຈັກ ມັນຕົວະ ບໍ່ ລົດຈັກສອງຄັນ. ລົດຈັກສອງຄັນມາ. ມາມື້ວານນີ້ ບັດມັນຊິບໍ່ໄຫວ ວ່າຊິຂັບລົດມາເອງພຸ້ນເດ້ ພໍ່ກັບແມ່ບໍ່ໃຫ້ມາ ພໍ່ກັບແມ່ເພິ່ນບໍ່ໃຫ້ຂັບມາ. ມາເອງເຕັມທາງເອງເຕັກເລີຍ. ໂອ້ຍ ຕອນນັ້ນນະ ຄວາມຢູ່ດີແບບ ຄວາມພໍນະໄຫວຢູ່ ແບບຢາກມາຫາບໍ່ໄດ້ເດ້ ເພິ່ນໃຫ້ມາຫາບໍ່ມາ. ເພາະເປັນໜັກເລີຍ ຈະຂັບລົດມາເອງ ເພິ່ນບໍ່ໃຫ້ຂັບມາ ຫາຄົນໃນບ້ານນີ້ຂັບມາ. ອໍ ໄດ້ບໍ່? ໄດ້ ໂດຍ ໄດ້ ໄດ້. ລຸກນ້ຳລຸກໃນເອົາຄືຢູ່ເຮືອນ ເພື່ອຊິມາໄດ້. ນ້ອງສີທອງໄຄແດ່? ນ້ອງສີທອງບໍ່? ຕັ້ງແຕ່ມື້ດອງນະ ເປັນຕັ້ງແຕ່ມື້ດອງ. ໜັກເລີຍ. ກິນເບຍບໍ່ກິນເດ. ມັນກໍຕ້ອງນິດໜ້ອຍແດ່ລະເນາະ ເລື່ອງນີ້. ໂດຍ. ຕອນສັກຢາບັດມັນໄຄແດ່ ບັດໝູ່ເພິ່ນກໍວ່າ ມາງານຊິວ່າຊັ້ນ ມັນບໍ່ມີຄົນເດີບັດນີ້ນະ. ໂດຍ. ເຮົາໄປບັດໝູ່ບັດກິນໃຫ້ບັດເອົານຳໝູ່ຊະບັດນີ້. ໂດຍ. ຄັນຊິເອົາກໍຊິເກງໃຈໝູ່ແລ້ວເນາະ ບໍ່ຍິນ. ມີແຕ່ງານຊ່ວງນີ້. ມີແຕ່ງານເດ້. ໂດຍ. ແລ້ວພໍກັບມາຮອດເຮືອນແລ້ວ ຊ່ວງຊິແຈ້ງນີ້ບາດ ທັງໜາວທັງປວດ ປວດເບິດ ປວດແຂ້ງ ປວດເບິດຕາມເສັ້ນນີ້ນະ ອັນນີ້ ນີ້ປວດເບິດແຖວ ຄືມັນຊິຫຼຸດອອກຈາກກັນນີ້ແຫຼະ. ເຊັບວ່າເປັນຫຍັງ ຄິດວ່າໄຂ້ຍຸງເດ້. ໂດຍ. ຖ້າຕະກີ້ໄຂ້ຍຸງກໍປວດໄປດຽວກັນ ບໍ່ຄິດເຫັນອາການຂອງຕົວເອງນະ. ໂດຍ. ອາການແບບນີ້ຄືຊິເປັນໄຂ້ຍຸງວ່າຊັ້ນນະ ເພາະວ່າມັນປວດໄປດຽວກັນ ມັນໄດ້ນອນ 7 ມື້ພຸ້ນເດ້. ບໍ່ໄດ້ ແລ້ວເພິ່ນກວດເປັນຫຍັງ? ໄຂ້ຫວັດໃຫຍ່. ໄຂ້ຫວັດໃຫຍ່. ອໍ ໄຂ້ຫວັດທຳມະດາ. ແມ່ນ. ຕົກໃຈຍາມນີ້ ຢາກໄຂ້ເລືອດອອກ. ແມ່ນ. ຍຸງຫຼາຍ ຝົນຕົກໃໝ່. ອໍ ຝົນຕົກ ຂ່າວຝົນຕົກມາ 25 52 ນີ້ ຍຸງເລີ່ມມີແລ້ວ. ແມ່ນ ກັບຝົນຕົກເນາະ ຊ່ວງນີ້. ໂດຍ. ມີແຕ່ຄົນເປັນໄຂ້ຊ່ວງນີ້. ແມ່ນ. ຕ້ອງບໍ່ເລາະປີໃດປີນັ້ນ. ເປັນກ່ອນວິດກ່ອນ. ຜູ້ໃດເປັນກ່ອນວິດກ່ອນເນາະ. ຂ້ອຍຊີວິດແລ້ວ ບໍ່ເປັນຫຍັງ. ໂອ້ ບໍ່ເປັນແລ້ວ. ໂດຍ ອ້າຍ ຫາຍງາມແລ້ວ. ໂດຍ. ເປັນແລ້ວ ເປັນຢູ່ ປ້າ ເສຍເດ້ ເສຍເວລາ. ໄດ້ຕຶກເບັດເນາະ ວັນນີ້ເນາະ ຕຶກເບັດ. ໂອ້ ມັນຫຼາຍຖົງເດ້ນີ້ ຫາຍເບິດຫຼາຍຖົງແລ້ວ. ມາແຕ່ຄືນພຸ້ນເນາະ. ໂອ້ ພະເຈົ້າທຳໃສ່ ທຳໃສ່ ທັງກວດນ້ອຍກວດໃຫຍ່. ອັນນີ້ເລີ່ມເບົາແລ້ວ ເປັນນ້ອຍ. ແມ່ນ ກວດນ້ອຍກວດໃຫຍ່ ທັງຢາເຂົາເຈົ້າສີດໃຫ້. ນັ້ນເລີຍນະ ເອົາມາກະ ບັດມາເຮົາຢູ່ຮອດໂຮງໝໍຕອນກາງຄືນວານນີ້ ບໍ່ໄດ້ ບໍ່ພໍຮອດອັນນັ້ນເດ້. ອໍ ອັນນີ້ພໍ່ເຖົ້າ. ອໍ ພໍ່ເຖົ້າບໍ່? ແມ່ນ ບໍ່ແມ່ນ ພໍ່ເຖົ້ານີ້ນະ. ອໍ ຄິດວ່າພໍ່ທາງອ້າຍເດ້. ສະບາຍດີເດີ ສະບາຍດີ ສະບາຍດີທາງແມ່ນຳ. ພໍ່ກັບແມ່ເພິ່ນຢູ່ເຮືອນນັ້ນແຫຼະ. ອໍ ເຝົ້າຮ້ານ. ວານນີ້ເພິ່ນມາ ເຝົ້າຮ້ານ. ສະບາຍດີເດີ ມາສະບາຍດີເດີ. ເພື່ອນຜູ້ນີ້ລ້ຽງຫຼາຍ ແຕ່ກັບຄົນໄປເມືອກັນແນ່. ໂດຍ. ໂອ້ ມາຮອດ ມານີ້ກໍໄດ້ ມາຮອດໂຮງໝໍກໍມື້ວານນີ້ກໍບໍ່ໄດ້ເຫິງພໍປານໃດນະ ເພິ່ນຊິເອົາຢາສີດຢາໃສ່ ກໍກ້າມເຮົານີ້ມັນກໍຄ່ອຍຍານ ຄ່ອຍຍານອອກຫັ້ນນະ. ເຈັບປວດ ປວດແຮງຢູ່. ອັນນີ້ກໍເປັນອັນນີ້ເນາະ. ມີເອົາໂທມານະໂຕ. ມັນຖືກເຊົາໄວ້ຢູ່. ສັກຢານຳບ້ານ. ບໍ່ລົງນະ. ບໍ່ລົງເລີຍ ບໍ່ລົງນຳບ້ານ. ສັກຊຸມໄປກໍບໍ່ໄດ້ ບາງຄົນເຂົາເປັນທຳມະດາກໍລຸກເນາະ. ເກືອບໄດ້ຍິນແຕ່ຊື່ຕິ. ເກືອບໄດ້ຍິນແຕ່ຊື່. ເກືອບໄດ້ຍິນແຕ່ຊື່. ຊັອກແລ້ວ. ຈົນຊັອກນັ້ນນະ ເບິ່ງເນາະ ເບິ່ງອ້າຍເພິ່ນ ເບິ່ງໃນຄລິບຈົນ ໂອ້ ຄືຊິເປັນແນວໃດເດ້ບາດນີ້ເນາະ. ໂອ້ຍ ຈົນສັ່ນລະ. ຢ້ານເນາະ. ເປັນຕາຢ້ານແທ້. ຫາຄົນຂັບລົດກໍບໍ່ມີວະ ຫາໃຜເດ້ວະ ຂັບລົດໃຫ້ວະ. ສາວວີນາຕ້ອງຮຽນເອງເດີ. ສາວວີນາຕ້ອງຮຽນເດ້. ຮຽນຢູ່ໃດເຮົາບໍ່ເປັນ ເຮົາຮຽນເທິງໆ ເພື່ອເຮົາຈັບເດ້. ຈັກຄົນພີ່ນ້ອງແຖວເຮືອນນະ ກຸ້ມວ່າເປັນເທົ່າໃດເອີ. ໂອ້ ນ້ຳຈົນໝົດຄຸໜຶ່ງວະ. ມັນຊອບນ້ຳບໍ່ແຮງ. ເປົ່າບໍ່ ຫົດ ເປົ່າເຊັດເອົາ. ມັນຊອບນ້ຳໂພເນາະ. ນ້ຳອຸ່ນໃດ. ນ້ຳອຸ່ນບໍ່? ນ້ຳອຸ່ນໃດ. ແຕ່ແລກນະວ່າຊິບໍ່ມາໂຮງໝໍ. ນີ້ແຫຼະບ້ານນອກເຮົາອາໄສແຕ່ນ້ຳເປັນສ່ວນໃຫຍ່. ເຊັດຕົນເຊັດໂຕເນາະ. ຫາຄົນຂັບລົດກໍເປັນຊົ່ວໂມງລະ. ເອົາຢູ່ປຽກເລີຍ. ວ່າຊິຂີ່ລົດຈັກກໍຢ້ານຝົນຕົກຕິວ່າ. ບໍ່ໄດ້ ບໍ່ໄດ້ ລົດຈັກບໍ່ໄດ້. ບໍ່ໄດ້ ເປັນຈັກ. ແຕ່ແລກຄິດວ່າເພິ່ນກົ້ມເບິ່ງໂທລະສັບຊະດອກ ໂລດແຂ້ງກະເດັງ. ບໍ່ໄດ້ບອກໄດ້ວ່າເຈົ້າຂອງເມື່ອຍແຮງວ່າ. ຖ້າບໍ່ໄຫວ ຖ້າບໍ່ໄຫວດີ. ເປັນແນວຕົກໃຈເນາະ. ເບິ່ງຊິໄດ້ຄິດວ່າເບິ່ງໂທລະສັບຕາຂ້າງ. ເປັນຫຍັງເດ? ເອົາແມ່ນງ່າຍ. ເວລາຈົນຊັອກແລ້ວຕິ. ໄໝ້ເລີຍນ້ຳຕາ. ບໍ່ໄດ້ຖ່າຍຄລິບຕອນຢູ່ເຮືອນນະ ຖ່າຍຕອນອອກມາຊື່. ຈົນຢ້ານ ຈັບຫຍັງກໍຈົນບໍ່ທັນ ລືມໝົດ ເກີບກີບກໍປະໝົດ. ໂອ້ ສະຕິແລ້ວເນາະ ມັນຟ້າວເດ້. ຟ້າວ. ມັນຟ້າວແຮງຕອນນັ້ນ. ເພາະມັນຍັງມີ ໃຫ້ມີໂຮງໝໍເດ້ເນາະ. ໂດຍ. ເຮົາມາທຳໃດຊຳໜຶ່ງເພິ່ນກໍເຊົາເດ້. ເພິ່ນເອົາທັນເລີຍ. ເດ້. ເຮົາກິນຢາຊຸມແຖວນັ້ນ ມັນແກ້ໄຂເລັກນ້ອຍຊື່ນະ. ໄຂ້ ມັນກໍດີຢູ່ນະ ເຮົາເປັນເລັກໆນ້ອຍໆນະ. ເປັນແຕ່ເຫິງແລ້ວ 3 ມື້ແລ້ວ ຍັງບໍ່ເຊົາຢູ່. ເຊົາກໍວ່າບໍ່ໄດ້ເຊົານະ ເຮົາກິນຢາພໍມັນຢູ່ໄດ້ຊື່ ກິນຢາ. ເອົານອນແອດຢູ່ຫັ້ນແຫຼະເນາະ. ມັນເບິດ ມັນກໍຄືພໍໃຫ້ເຮັດລຳບາກເນາະ. ມັນເບິດພິດເດ້ ມັນເບິດພິດຢາແລ້ວມັນກໍກັບຄືນມາອີກ. ເບິດພິດຢາມັນກໍກັບມາໜາວອີກແລ້ວບັດນີ້. ເບິ່ງໄຂ້ດຽວນີ້ເຈັບກະດູກອະ. ໜາວເຂົ້າແລ້ວບາດນີ້. ໄຄແລ້ວເພິ່ນຂັບລົດ ເພິ່ນບໍ່ເຄີຍຂັບລົດ ນັ້ນກໍຍັງວ່າຮອດວະ ບຸນເພິ່ນຂັບເປັນອະ. ເວລາເພິ່ນເບຣກໂລດ ຈັກຊິຫົວ ຈັກຊິວ່າ ຈັກຊິ ໃຜຂັບ ໃຜຂັບ ຫັ້ນແຫຼະ ເອື້ອຍນ້ອງກັນນີ້ແຫຼະ. ເບິ່ງຜູ້ຂັບລົດກໍພໍແຮງແລ້ວເນາະ. ລາວເຄີຍຢູ່ຂັບລົດລາວ ບັດມັນບໍ່ຄືກັນເດ້. ແມ່ນໆ ບໍ່ຄືກັນ. ອອກມາແຕ່ເຮືອນກໍລັກຄົວກໍເກືອບຫາມາແລ້ວ. ວ່າຕົວເອງຊັອກຢູ່ເດ້ ເປັນຫ່ວງເດ້ ຕົວເອງຊັອກຢູ່ ຫາກຍັງຊວນເມືອຢູ່ວ່າ ໂອ້ຍ ລະວັງອັນນັ້ນອັນນີ້. ແລ້ວກໍ ເພິ່ນ ບໍ່ຄືລົດເອງເນາະ. ເພິ່ນບໍ່ເຄີຍຈັບລົດວ່າຈິດເດ້ວະ. ແຕ່ລະຄັນມັນບໍ່ຄືກັນເດ້. ບໍ່ຄືກັນ. ເປັນພວງມາໄລເນາະ. ຂະໜາດລົດຈັກເຂົາກໍຍັງບໍ່ແຮງ. ມາຮອດໂຮງບານນີ້ແຫຼະ ລົດພວງມາ ວ່າບາງຄັນພວງ ລາວເບຣກລົດ ບາງຄັນຕັດເຄິ່ງທາງ. ເຮົາເຄີຍຂັບພວງມາໄລແຂງ ຈັບພວງມາໄລອ່ອນນີ້ ໄປກັນໃຫຍ່ແລ້ວເຈົ້າ. ຂະໜາດລົດຈັກເຮົາແຕ່ລະຄັນນີ້ກໍຍັງບໍ່ຄືກັນ. ກັບຂ້າງລົດເຮົານີ້ ຂ້າງລົດເຮົາມັນແຂງ ຂອງເຮົາມັນອ່ອນເດ້ ຂອງເຮົາມັນແຂງ. ລູກຊາຍສອງຄົນຄ່ະ. ລູກຊາຍ ນີ້ແມ່ ອັນນີ້ແຫຼະ ອັນເຮົາຮັບໜ້າທີ່ເປັນສະພານບຸນເຮັດເຮືອນໃຫ້ສອງຫຼັງ. ໂດຍ ເດ້ ກໍສຳເລັດ. ໄດ້ນຳອ້າຍເພິ່ນນີ້ແຫຼະຊ່ອຍເບິ່ງທາງນ້ອງນີ້ ທາງຄອບຄົວ. ແລະຍັງຢູ່ ຍັງຊິໄປອັບເດດຢູ່ວ່າມັນຫາເປັນໄປ. ຂຶ້ນມາ ລົງມາແຕ່ເຊໂປນ ໃສ່ ຕໍ່ກ່ອນ ຂ່າວຕຸກລົງແລ້ວ. ວ່າຊິມາແຕ່ເຊົ້ານີ້ພຸ້ນແຫຼະ ບັດລົງໄປເບິ່ງປະຕູ ອັນເຮັດປະຕູໂຂງວັດກ່ອນວ່າ ຕອນແລງລະລົງມາບັດ 4 ໂມງນະ. ແລ້ວ ແລ້ວອັນນະຂາວ ຍັງ ຍັງໜ້ອຍໜຶ່ງ. ຕ້ອງອີກຄ່ຳໜຶ່ງໜ້າຈະແລ້ວ. ມັນບໍ່ພໍ ອັນນະ ອັນຍາໂມງກະຈັ່ງວ່າກັນຕິ. ແມ່ນ. ຖ້າວ່າບໍ່ພໍ ບໍ່ພໍ ໄດ້ປະມານ 600-700 ແຜ່ນ. ເງິນໄດ້ສ່ຳນັ້ນເນາະ ຊື້ສ່ຳນັ້ນ. ນັ້ນເດ້ຮະ ໄດ້ສ່ຳນັ້ນ ຊື້ສ່ຳນັ້ນ. ເລື່ອງອັນນະ ຍ້ອຍເສື້ອຜ້າເດ້ ໄລ່ເບິ່ງໄດ້ບໍ່? ໄລ່ແລ້ວ. ປະມານເທົ່າໃດ? ໄລ່ແລ້ວ ເກົ້າຍອດ ທັງອັນທັງຫຍັງນີ້ ສົບໆ ຕົກຢູ່ 50,000. 50,000. ໜັກເຕີບຢູ່ 50,000. ເປັນຫຍັງເຮົາກະບອກເພິ່ນ ໂດຍ ເພາະວ່າມີຜູ້ໃຫຍ່ເພິ່ນຖາມ ໂດຍ ເຮົາກະວ່າເພິ່ນ ງົບເພິ່ນສ່ຳໜຶ່ງກະບໍ່ເປັນຫຍັງນະ. ອີງຕາມເພິ່ນເນາະ ແມ່ນ ອີງຕາມເພິ່ນ ສ່ຳຊິເອົາກໍໄດ້. ແມ່ນ. ອີງຕາມເຮົາເອົາໄດ້ ເອົາຜູ້ລະຍອດ ປັນຜູ້ລະຍອດກໍໄດ້. 5,500 ເປັນຍອດໃຫຍ່ ເອົາຄົນຍອດສອງຍອດ ແລ້ວແຕ່ ແລ້ວແຕ່ເພິ່ນ. ຍອດໃຫຍ່ ຍອດໃຫຍ່ຄືຊັ້ນເທິງນີ້ໝົດສຸດ. ຄັນເອົາເບິດ ຢ້ານວ່າຜູ້ດຽວ ຢ້ານວ່າໜັກເນາະ. ໂອ້ ໜັກເລີຍ. ສົມທົບຊັ້ນເພິ່ນກໍສົມທົບ ຍອດບໍ່ໜັກເນາະ. ດຽວຊິບອກເພິ່ນ 50,000 ເທົ່າໃດກໍ 50,000 ຖ້ວນ ຊື້ໄວ້ເດີ. ຕາມໂຕຖາມເພິ່ນ 50,000. ວ່າເຫັນ ອັນແມ່ຮັກເພິ່ນຖາມຢູ່ ເພິ່ນວ່າໃຫ້ຖາມນຳພໍ່ວ່າ ເພິ່ນວ່າຊິເອົາແຕ່ຍອດໂຊຟາຍອດໃຫຍ່ເດ້ພໍ່. ເພິ່ນວ່າຊິອັນຊ່ອຍສາມຍອດ ເພິ່ນວ່າ ຖ້າວ່າຊິເອົາເບິດນີ້ ທາງຊາວບ້ານເພິ່ນບໍ່ຕິບໍ່ ເພິ່ນວ່າ. ນັ້ນແຫຼະ ຍັງຖາມ ຮະ ບໍ່ຕິບໍ່? ບໍ່ຕິຫຍັງເນາະ. ຢ້ານວ່າເນາະ ເພິ່ນຈຶ່ງໃຫ້ແບ່ງເບົາພາລະເພິ່ນແຫຼະ. ເຫັນເພິ່ນຖາມມານຳນ້ອງຫຼ້າ ເພິ່ນວ່າໃຫ້ຖາມ ຝາກຖາມນຳພໍ່ແດ່ເດີ ເພິ່ນວ່າ. ເອົາເບິດແຮງດີແຫຼະ ດີແຫຼະ. ບຸນນຳກັນເນາະ. ໂດຍ. ຊາວບ້ານກໍແລ້ວໄວກໍສະເຫຼີມສະຫຼອງອີກຕິ. ໂດຍ. ເອີ ໄດ້ຍອດໂຊຟາມາກໍເດືອນ 6 ກໍຈັກວ່າໄດ້ເຮັດບຸນບັ້ງໄຟແລ້ວ ຍອດໂຊຟາຂຶ້ນເດ້. ສະເຫຼີມເລີຍ. ໂອ້ຍ. ສະເຫຼີມເລີຍ. ຈະໜັກ ຕ້ອງເອົາຍອດໂຊຟາຂຶ້ນກ່ອນ ເພື່ອຫາເສດສີມັນກໍບໍ່ໜາແລ້ວ ເປັນເພດານ ເພດານ. ຂີ່ລົດຈັກບໍ່? ແມ່ນ ລົດຈັກມາ. ແຕ່ວ່າຖາມໄວ້ນະ ຢ້ານວ່າ FC ຫຼາຍຄົນເພິ່ນກໍຍັງບໍ່ຈັກ. ໂດຍ. ໄອ. ຍັງໄອ. ກິນເຂົ້າກໍບໍ່ແຊບ ຂົມເບິດປາກ. ນ້ຳກິນອັນນັ້ນ ກິນນ້ຳຕົ້ມໄຄແດ່. ເນາະ ໄດ້ມື້ໄດ້ໄຄມື້ ແຍກມື້ ບໍ່ຟ້າວແລ້ວເນາະ ບໍ່ຟ້າວເມືອແລ້ວ. ມື້ຄືນນີ້ຍັງມີໄຂ້ຢູ່ ກວດມື້ເຊົ້ານີ້ເດ້ ເພິ່ນກໍເລີຍວ່າບໍ່ໃຫ້ເມືອ. ຕອນແລກນະເພິ່ນວ່າເມືອ ບັດກວດເບິ່ງວ່າ ເປັນຄືຂ້ອຍໄປໂຮງໝໍແຂວງນີ້ ປະມານສ່ຳນີ້ແຫຼະ ແພດເພິ່ນມາກວດ 3 ໂມງ 4 ໂມງເພິ່ນກວດວ່າ ເອີ ມື້ອື່ນເມືອໄດ້. ເອົາແຕ່ສະຫຼອງແຕ່ 3 ໂມງເຈົ້າ 3 ໂມງ ຈັກຂ້າຈັກວິນມັນຍັງອຶກທຶກແມ່ ເພິ່ນວ່າເມືອຢູ່ອາທິດໜຶ່ງບາດເພິ່ນວ່າ ໄດ້ນອນຕໍ່ເດ້. ເພິ່ນວ່າມື້ອື່ນເມືອໄດ້ ບໍ່ເປັນຫຍັງ ຕັ້ງໃຈລຸກຂຶ້ນຈາກເມືອເລີຍ ລຸກແຕ່ເດິກ ສອງມື້ ສາມມື້ກໍອອກ 3 ໂມງລຸກ ຫາລ້າງໜ້າລ້າງຕາແລ້ວຢາກມາ ເນາະ ໄຂ້ເລືອດອອກ ຍ່າງມາໜ້ອຍໜຶ່ງ ເປັນວິນໂລກ ຢາກໂລກ ທາງພາກທາງຫຍັງເນາະ ເພິ່ນວ່າມັນ 7 ມື້ແລ້ວຈັ່ງໃຫ້ເມືອວ່າ ໂຍ ຖ້າເປັນໄຂ້ຍຸງນະ ອີ່ຫຼີແຫຼະ 7 ມື້ນີ້ແຫຼະ 7 ມື້ກໍໃຫ້ເມືອເດ້ ຢູ່ຕິດຕາມອາການກ່ອນ ມີເຊື້ອເດ້ 7 ມື້ ເລືອດຍັງຕົກຢູ່ ເລືອດຍັງຕົກຢູ່ ບໍ່ແລ້ວ ບັດເຊົາແລ້ວເພິ່ນວ່າ ຄ່ອຍລອງເບິ່ງຢາວ່າມັນຊິເປັນແນວໃດ ແນວໃດຢູ່ ວ່າໃສ່ຢາຊະນິດນີ້ກັບພະຍາດອັນນີ້ມັນຊິເປັນແນວໃດ ເພິ່ນລອງເບິ່ງ ເຫັນຜົນໂລດ. ບໍ່ໄດ້ກວດເລືອດກວດຫຍັງບໍ່? ກວດເບິ່ງບໍ່? ເດ້ ເລືອດຍັງຕົກຢູ່ ບໍ່ປົກກະຕິ. ແດງຢູ່ເດ້. ອໍ ເລືອດກໍບໍ່ປົກກະຕິ. ມີເລືອດເດ້ ເລືອດ ເກັບເລືອດເດ້ ເກັບເລືອດນີ້. ຍັງບໍ່ປົກກະຕິຢູ່. ນີ້ໜ້າອ້າຍກໍຊີດເດ້ ມັນຊີດເລືອດ ຊີດໄດ້ ຄືດີຈົນໄຫຼອະ. ຄັນບໍ່ໄປທາງ ລາວຕ່າງແຕ່ຕອນນັ້ນໄປມອບເງິນຄ່າໄວ້. ບໍ່ຈັກຖ່າຍເດ້. ສອງລ້ານເນາະ ຊ່ວງນັ້ນແຫຼະ ເບິ່ງສີໜ້າລາວກໍຕ່າງເດ້ຕອນນັ້ນ. ບໍ່ ຊ່ວງນັ້ນແຫຼະ ກິນຢາຕະຫຼອດເດ້. ຊ່ວງເລື່ອງຄຸນພໍ່ປາ. ຊ່ວງນັ້ນແຫຼະ. ບໍ່ຈິດຄືໜ້າລາວຄືຊີດ. ເມື່ອຍຕັ້ງແຕ່ຊ່ວງນັ້ນແຫຼະ. ເມື່ອຍ. ໂອ້ ບໍ່ສະບາຍ. ເມື່ອຍເວັນຢູ່ໃສຈະລົງໃຫ້ເພິ່ນ. ບໍ່ໄດ້ ຖາມ ຖາມວ່າເປັນຫຍັງ ບໍ່ສະບາຍ ບໍ່ສະບາຍເດັກນ້ອຍ. ມີແຕ່ກິນຢາ. ເຕັງ ມັນບອກສີໜ້າມັນຕ່າງເດ້. ກິນຢາ ຫຼານເດ້. ເຈັບ. 60,000 ໄປແຕ່ມື້. ແລ້ວຄັນເຮົາມາບຸກກັບງານດອງຊ່ວງເດືອນ 4 ແມ່ນ ຄັ້ງໜຶ່ງ. ໂອ້ ງານດອງຂຶ້ນເດ້ ຢູ່ບ້ານຄູ່ມື້. ແມ່ນ ງານດອງ ຢູ່ບ້ານຄູ່ມື້. ຄູ່ມື້ອັນນີ້ກໍໄດ້. ມື້ເຊົ້ານີ້ມາດອງຢູ່ບົນບ້ານຝາກ ຢູ່ບ້ານນາຕານ. ມື້ເຊົ້ານີ້ມາເລີຍ ມາເລີຍ. ພໍມາມື້ເຊົ້ານີ້ ເປັນອ້າຍຮັກ ຈັດງານດອງຫຼານສາວ ມາ ໂອ້ຍ ຮູ້ຈັກ ເຂົ້າມາແວ່ແຕ່ເຊົ້າເວີຍ ຮູ້ຈັກ ຄືໄດ້ມາ. ມື້ຊືນນີ້ ມາພີ້ທີ່ມື້ເຊົ້ານີ້. ມື້ຊືນນີ້ງານດອງນ້ອງສາວກໍບໍ່ໄດ້ຊ່ອຍເຮັດວຽກເພິ່ນ. ເພິ່ນໃຫ້ຊ່ອຍງານກໍບໍ່ໄດ້ນັ້ນນະ. ນອນຈົນຮອດເຊົ້າຮອດແລງ ກິນຢາລົງໄປກໍ ຈັກວ່າໄດອະ. ງານດອງເຮັດແຕ່ ເຂົ້າຫ້ອງນ້ຳຄົນດຽວຢູ່ນີ້. ເລືອດອອກ. ວຽນຕັ້ງໄວ້ເລີຍເນາະ. ແມ່ນ ເຂົາຕ້ອງເປັ່ງບໍ່? ເລືອດອອກເລີຍ. ພໍ ຊຳນັ້ນລະ ພໍ. ໄຫຼເຂົ້າມາ ຍັງເລືອດຕົວກາງຢູ່. ພໍຊຳນັ້ນ. ພໍແລ້ວ. ຖ້າມັນແລ່ນເຂົ້າເລີຍກໍປັບລົງ ຊ່ຳເກົ່າມັນ. ເປັ່ງ ເພາະວ່າເປັ່ງເອງບໍ່ໄດ້ເນາະ. ເລືອດແຮງບໍ່ປົກກະຕິເນາະ ແຮງເລືອດອອກ. ກ້ອງຈອນມີຢູ່ໃນນັ້ນ. ມັນໄຫຼຢູ່ບໍ່? ໄຫຼ. ໄຫຼ ໄຫຼ ໄຫຼນອກເດ້. ໂອ້ ມັນເຫັນມັນພາດ. ຍັງຫຼາຍຢູ່ບໍ່ນັ້ນເນາະ? ພາດ ພາດແລ້ວຫຼັກເປັນສະຫຼຸບ. ເຂົາບໍ່ໄດ້ເຈາະຖົງມັນບໍ່ ຖົງມັນ. ໄດ້ເຈາະເລີຍ. ມັນແວບເນາະ. ຄົນສຳຄັນລູກຫຼານ ພີ່ນ້ອງໝໍ ພີ່ນ້ອງໂຕໃຫຍ່ ເພດຍ່າງເຂົ້າໜ້ອຍໜຶ່ງເບິດລະ ເຂົາເປັນ ເພາະວ່າມັນເປັນນ້ຳແພດ ເຮົາສະຫຼົບເບິດລະ ແລ້ວເຮົາເຂົ້າໜຶ່ງ ໄດ້ຂະໜາດ ທັນໃຈຂະໜາດ. ເຂົ້າໜຶ່ງວ່າມັນແມ່ນລັກເປັນບໍ່ ບໍ່ເປັນໄດ້. ເຂົາບໍ່ກະເວລາໃຫ້ເນາະ ບໍ່ແມ່ນເຂົາບໍ່ກະເວລາ ເຫັນເຂົາໃສ່ ເກັ່ງສຸດເລີຍ. ອອກບໍ່? ເຫັນເຂົາຍ່າງທ່ຽວໄປທ່ຽວມາເບິ່ງ. ຢ່າມັນ ດຽວມັນກໍເຂົ້າເອງມັນ. ຢ່າບີບມັນເດ້. ໝໍມາໃຫ້. ເລືອດແຮງ ເລືອດແຮງຕົກ ໃຫ້ມັນອອກອີກຕິ. ເຮັດຢູ່ນະ ເປັນງານຢູ່. ຮະ? ໂອ້ ແລ້ວຈ້ະ ແບບນີ້. ປັບໝໍອີກແລ້ວ. ເຮັດແພດແມ່ນະ. ຄ່ອຍເຂົ້າໄດ້ ມັນກໍໄດ້. ຄືເວົ້າຢູ່ເດ້ເນາະ ມາຖາມວ່າໄປລັກເປັນບໍ່ ເຂົາເປີດກ້ອງວ່າເຫັນເປັນເອງ. ມັນກ້ອງເຫັນຢູ່. ບໍ່ເຈີ. ກ້ອງຈອນກໍມີອີກເນາະ. ມີ. ມີ ມັນບໍ່ໄດ້ລັກເປັງເລີຍ ບໍ່ໄດ້ເປັງບໍ່ໄດ້. ມີ. ແລ້ວເຂົາກໍເບິ່ງໃນຈໍໃຫຍ່ເຂົາພຸ້ນແຫຼະ. ເຂົາເຫັນ ເຫັນໝົດເລີຍ ຈໍໃຫຍ່. ແມ່ນ. ມັນໄດ້ລົງແລ້ວເດ້. ລົງ. ອັນນີ້ຄ່ອຍເຂົ້າລະ. ເນາະ. ບໍ່ເຈັບບໍ່ ເລືອດອອກ? ບໍ່ເຈັບເລີຍ. ບໍ່ເຈັບ. ໄຫຼລົງ ໄຫຼເອງ. ເປີດແຮງມັນຊິເຮັດຍິກ ຍິກ ຍິກ ເຈັບ. ຢ້ານເຈົ້າໄອ. ໄອ. ຢ້ານໄຫຼໄອນະ. ມາເປັນເກັ່ງຫຼາຍໄອ. ເຢັນບໍ່? ພໍແລ້ວ ມ່ວນໆ ຢູ່ແລ້ວ. ມ່ວນໆ ພໍແລ້ວ. ເປັນໄອ. ເອົາຊ່ຳເກົ່າ. ເຢັນເດ້ນີ້ ເຢັນເດ້. ເຢັນ. ເຢັນຫວ່າງນີ້ເດ້. ມັນເປັງຫຼາຍເດ້. ແຮງ. ຢາມັນແຮງ. ເພາະວ່າ ເອົາຊ່ຳມັນເປັງລະ. ພໍລະ. ຫາກຮູ້ສຶກເຢັນໆເດ້. ເຢັນນະ ຈຸ ຈຸ ຈຸ. ຢາມັນເຂົ້າໄວເດ້. ໄຫຼແຮງ ເຢັນ. ໄອ ໄອ ຢ້ານ ເຂົາຈະລົງເວນງ່າຍມື້ນີ້ນະ ແຕ່ມື້ຄືນນີ້ ມື້ຄືນນີ້ກໍ ປິ່ງລົງ ໄປຊຸດເມືອເຈົ້າຂອງນອນໂລດ ເນາະ. ສະລົມເບິດ ມັນຂຶ້ນຕິເນາະ ເລືອດ ເອົາອີກແລ້ວ ເບິ່ງແລ້ວ ເອົາ ເລືອດຈົນຂຶ້ນລະ ສະລົມເບິດຕອນໃດນີ້ວະ ຊຸດເມືອ. ຜ່ານແລ້ວ. ມາຕອນນີ້ ຕອນເພນຕອນບ່າຍນີ້ນະ. ຕອນທ່ຽງ ບໍ່ໃຫ້ມາກໍຍັງຢາກມາ. ຢູ່ສອງຄົນເນາະ. ໄຂ້ແລ້ວກໍຢ່າແລ້ວ ໄປ ລູກຢູ່ສອງຄົນ ລູກໄປໃສ່ລູກກ່ອນ. ໃກ້ໆນີ້ເນາະ ຊຸມໃກ້ໆນີ້ຊິເນາະ. ຈະໄດ້ຮອດຍາມນາອີກແລ້ວເນາະ. ໜ້ອຍເນາະ ຮອດຍາມນາອີກແລ້ວ. ຕອນເດືອນ 4 ເດ້ ເດືອນ 4 ເດືອນ 5 ໃກ້ແລ້ວ ຍັງ ກະ ເລີ່ມແລ້ວ ໝົດເດືອນ 4 ເລີ່ມ ເລີ່ມເຕັມ. ອົດເອົາ ຈັກໜ້ອຍກໍເຊົາ ຈັກໜ້ອຍກໍເຊົາ. ຂອບອົກຂອບໃຈນ້ອງຊະນະກັບນ້ອງເສືອທອງ. ໂດຍ ແກ້ວນຳ. ໂດຍ. ມາຢ້ຽມມາຢາມ ເພິ່ນກໍໄດ້ເມືອແຫຼະເນາະ. ບໍ່ຂີ້ຕົວະຈັກ ຂີ້ຕົວະຢູ່ແຮງ ເຍອະ. ບໍ່ກ່ຽວແລ້ວເນາະ ຄັນເບິ່ງນັ້ນແຫຼະ. ເຂົາໄປວ່າ ຄັນວ່າບໍ່ໄຄກໍບໍ່ເມືອ ໄປກວດ ບໍ່ເມືອເລີຍ. ໄປເປັນຫຍັງ ເຈົ້າເປັນໄອ ໄປກວດໄດ້ບໍ່? ນີ້ແຫຼະເນາະ. ໄອອອກໆ ນ້ອງເສືອທອງກໍໄດ້. ກໍຍັງໃຫ້ກວດເລີຍ. ໄຂ້ຢູ່ ກໍວິດໄຂ້ແຫຼະ. ວິດແລ້ວ ໄອທຳມະດາ ໄອຊື່ ເພິ່ນແຕ່ງຢາໃຫ້ຊື່. ທີ່ວ່າເພິ່ນຊິແຕ່ງຢາໃຫ້ຈັກ ເວົ້າຊິເພິ່ນວ່າເປັນໄອຊີ້ ຈັກວ່າ ບໍ່ຕ້ອງກວດ ກໍແຕ່ງໃຫ້ເນາະ. ໄດ້ເນາະ. ເອົາຢາມາກິນ. ມັນຕ້ອງກວດເລືອດກ່ອນແຫຼະ. ມາຊື້ຕາມຮ້ານຂາຍຢາເຮົາກໍໄດ້. ກວດຄືນຢູ່ແລ້ວ. ເຮົາກວດຢູ່ແລ້ວ. ກວດ ກວດ. ຄັນເຮົາມາໂຮງໝໍແຫຼະ. ກວດຢາກເຫັນເລືອດ ໝໍນີ້ເລືອດ ນອນ ປານໃດເດ້ເນາະ. ນອນເນາະ. ໂຮງໝໍນີ້ບໍ່ຢາກນອນປານໃດເດ້. ມາຫາຊື້ຕາມຮ້ານຂາຍຢາກໍໄດ້. ໃຫ້ຊື້ ຊື້ຕາມຄລີນິກ. ຊື້ຢາດີໄອກໍ ຕາມຄລີນິກ. ເຂົາບໍ່ໃຫ້ນອນເນາະ. ແລ້ວຊິຂຶ້ນຊື່ຮ້ານຂອງມັນເດ້. ແມ່ນ ແມ່ນ. ເຈຕະຫຼາດ. ຊື່ແບບນັ້ນນະ. ຮ້ານເກົ່າເຮົານະ. ຢາຂອງບ້ານຫັ້ນ. ທີ່ຂຶ້ນນະ. ອໍ ຢາ ລະວັງຢານີ້. ຂ້ອຍກໍໄຂມັນອົບສະໝອງໃນຕອນ ໄປ 2 ລ້ານ 2 ລ້ານປາຍນີ້ 2 ລ້ານ. ເບິດຄ່າຫືດຄ່າຢາ ເບິດຄ່າຫືດຄ່າຢາເທົ່າໃດເດີ 2 ລ້ານປາຍ ລວມເບິດເດ້. ອັນນີ້ມື້ຄືນນີ້ ມື້ຄືນນີ້ ມື້ຄືນນີ້ໂທມາຕອນ ລ້ານປາຍ 2 ລ້ານ. ຮອດໃນຢູ່ນີ້ ລວມທັງໝົດກໍບໍ່ໄດ້ 2 ລ້ານປາຍນະ. ເສັ້ນຈະແຕກໃນ ຕົວນີ້ 9 ແສນເນາະ 9 ແສນປາຍ. ຕົວນີ້ 9 ແສນ ຕອນມື້ເຊົ້ານີ້ ເລືອດຕົກໂຄງອັນຕະລາຍ. ຫາກະສອງເທື່ອຈ່າຍເງິນ ເພື່ອຊິຮອດຕອນແລງອີກ. ຕອນເມືອເພິ່ນກໍວາງຢາໃຫ້ຢູ່ແລ້ວເນາະ. ກາງຄືນ ກາງຄືນກໍເອົາເດ້. ໄລ່ອີກ ໄລ່ອີກ ເທື່ອໜຶ່ງ. ຮອບເຊົ້າອີກ ທຳມະດາເດ້. ຮອບເຊົ້າ ຮອບເຊົ້າ ຮອບເມືອເພິ່ນວາງຢາໃຫ້ກິນອີກ. ແມ່ນ. ໄລ່ໝື່ນໜຶ່ງພໍດີ 6 ລ້ານປາຍແລ້ວ. ນະ ພຸ້ນແຫຼະ. ໄລ່ເລື້ອຍໆ ເພາະວ່າຢາມັນມີແຕ່ອັນນີ້ເດ້ ມາເພິ່ນແນ່ນອນເດ້ ໂຮງໝໍເດ້ ແນ່ນອນເດ້ ໜັກສ່ຳໃດກໍເອົາຢູ່. ປ່ຽນມາເລື້ອຍໆເນາະ ເພິ່ນວ່າ ຈົນຈື່ໝໍ ເຊົ່າເມຍແລ້ວກໍຜົວຕໍ່ເນາະ ລາວວ່າ ຈື່ເນາະ. ຈື່ແລ້ວ. ດີ ເອົາເດ້ ຂອງນ້ອງວີມາ ມາກວນລູກເປັນຫຍັງແດ່ ຫວ່າງ 2 ຊົ່ວໂມງເປັນຫຍັງຈຶ່ງໂທຖາມເປັນຈັ່ງໃດ ເປັນແຮງຢູ່ບໍ່ແມ່ ໂທຖາມນະ ໂທຕາມລູກຄ້າຕິ ໂທຕາມ ຖາມຂ່າວ ອາການ. ໄຄດອກບັດນີ້ ມັນກະຊິເຊົາແລ້ວບັດນີ້. ເອົ້າ ເຊົາແລ້ວແທ້ ຊິເຊົາຫຍັງເນາະ ຍັງຊິຢູ່ຕໍ່ຢູ່. ໃຫ້ມັນເຊົາແລ້ວເນາະ. ເຊົາ ບໍ່ເຊົາ ເຊົາ ເງິນໝົດແລ້ວເນາະ. ເບິດແລ້ວ ເງິນກໍຊິເບິດ ກໍຍັງວ່າບໍ່ເຊົາຢູ່ ຕາຍແລ້ວ ນີ້ຂາຍເຂົ້າກໍຊິເບິດ ໝົດລາວແລ້ວວະ. ເງິນກໍເບິດເນາະ. ດີໄດ໋ ຂາຍເຄື່ອງບໍ່ໄດ້ລົງເທິງ ຂາຍເຄື່ອງ. ຂາຍເຄື່ອງກໍຄືວ່າກຳໄລກໍຈັກຊິໄດ້ປານໃດເນາະ ເຄື່ອງຄູ່ມື້ນີ້ແຮງແພງ ກຳໄລ ຈັກໄດ້ນ້ຳໝອກນ້ຳມັນເຮົາໄປອີກບໍ່ງ່າຍ ເພື່ອຊິໄດ້ຂາຍເຄື່ອງ ເທື່ອລະພັນ ເທື່ອລະ 2000 ໃຈມັກ ແຕ່ລະຢ່າງ ໃຈບໍ່ມັກເອົາ ຄັນໃຈບໍ່ມັກ ໂອ້ຍ ໄປແຕ່ດົນ ແຕ່ວ່າຍອມຮັບໃຈເອື້ອຍເພິ່ນຢູ່ ວ່າໃຫ້ເພິ່ນ ໂອ້ ຊ່ວງນີ້ມັນ ບໍ່ມັກຈັ່ງໃດມັນບໍ່ມີເນາະ ບໍ່ມີ ພໍໄດ້ ພໍໄດ້ຕື່ມກັນນະ ພໍໄດ້ຕື່ມກັນ ພໍໄດ້ຊື້ໝູຊະ ພໍໄດ້ຊະ ແມ່ນ ເກືອເປັນນົວກໍຖ້າເຮົາຢາກຫຍັງກໍເອົາຫັ້ນ ແມ່ນ ບໍ່ໄດ້ເຕີມເຄື່ອງເຖິງເລີຍເດ້ ມັນເທື່ອທີ່ ເທື່ອດຽວຈົກໄປຊື້ຢາແດ່ ໄປເບິ່ງນ້ຳມັນໄປນຳ ວ່າຊິໃຫ້ມັນພໍກັບລົດອະຫຍັງ ອີກຈັກໜ້ອຍກ່ອນ ອີກຈັກໜ້ອຍ ອີກຈັກໜ້ອຍວ່າເປັນໄຂ້ຍ້ອນບາດ. ໂອ້ ຊື້ເລກກໍບໍ່ຖືກເນາະ. ແລ້ວ ຊື້ໝົດ 30 ພັນ. ໂອ້ ອອກແລ້ວ. ອອກ 66 ເລກໜ້າບໍ່? ເລກໄທນີ້. ຮະ? 6 ນະ. ຮະ ບໍ່ ແລ້ວເຈົ້າຕາມ. ຮະ? ເລກໜ້າ ຕາມ ເລກໜ້າ ຢູ່ໄປຍັງເກົ່າ. ເລກໄທບໍ່? ໄທ. ອໍ ໄທວັນທີ 1 ເດ້ມື້ນີ້. ເດືອນນີ້ບໍ່ເຕັມເດືອນ ເດືອນນີ້ນະ ມັນ ທີ 1 ນີ້ເດ້. ເລກຕັນກໍຄື ສິຕັດເລີຍ ຄ່ຳເລີຍ ຄ່ຳມາກ. ທາງປອດໄພ. ຊື້ນົມຊື້ນຳ. ເອົາຊິໃຫ້ຊື້ນ້ຳຊື້ໃນ. ຍັງໃຫ້ບໍ່ນີ້? ເອົາໃຫ້. ຂອບໃຈ ຂອບໃຈຊະ. ໂດຍ. ເອົາຊື້ປີ້ງໄກ່ມາໃຫ້. ປີ້ງໄກ່ກັບນົມ. ນົມມາໃຫ້ ຍັງເອົາເງິນໃຫ້ຢູ່ເນາະ. ປີ້ງໄກ່ຂອງເງິນຕົວທອງເດ້ ຂອງເງິນລາວເດ້. ນັ້ນລະ ເງິນທອງເດ້ ອັນນັ້ນທອງພໍ່. ຂອບໃຈ ຂອບໃຈຈ້າ. ພຸ້ນແຫຼະ ດຽວເຊົາແລ້ວຊິໄປອັບເດດ ໂດຍ ໄປຫຼິ້ນນຳໃໝ່. ເຊົາໄວໆ ອ້າຍກໍໄດ້. ໂອເຄເນາະ ຂອບໃຈ ຂອບໃຈ. ໂດຍ. ໄປເບິ່ງຢູທູບນຳ. ໄດ້ ຊິລົງໄປອັບເດດນຳຢູ່. ຊິກຽມລົງສົດລົງສີພັດລົມຢູ່ ມື້ນີ້ແຫຼະ ລົງສີ ລົງສີ ທາສີທາຫຍັງ ທາສີແລ້ວຊິເອົາຂຶ້ນໄປຕອກໃສ່ ຍິງໃສ່ພັດລົມ. ຂອບໃຈ ຂອບໃຈເດີ ຂອບໃຈທັງນ້ອງ ໂດຍ ໄຊລານຳເດີເນາະ. ໂດຍ. ມີແຕ່ເບິ່ງແຍງສຸຂະພາບເຈົ້າຂອງ. ເດ້ ນ້ອງທອງເອີຍ. ໄປເດີ ນ້ອງທອງ. ໄປມານອນເປັນໝູ່ໄດ້ໃນຕຽງນີ້ກະເນາະ. ວ່າຊິໄປເອົາຢາໃສ່ຢາ. ກິນຢາ. ວ່າຊິກວດເລືອດ ເພິ່ນວ່າບໍ່ກວດ. ຢ່າໄດ້ນອນເນາະ. ກວດແລ້ວໄດ້ນອນແລ້ວ. ກິນຢາ. ບໍ່ຢາກກໍໄດ້. ກິນຢາກິນແລ້ວ. ເພື່ອນໄດ້ນອນແຕ່ເພື່ອນ. ກວດປຸບໄຂ້ນອນປັບໂລດແຫຼະ. ບໍ່ກຽມວ່າ ຢ້ານຊິບໍ່ໄດ້. ປະມານ 2000 ນະ ຍັງວ່າຊິກວດເລືອດໃຫ້ເພິ່ນ ເພິ່ນວ່າບໍ່ກວດຢາ. ໄປ ເມືອປ້າໄດ້ບັດນີ້ ໄປ. ໂດຍ ເດີນທາງປອດໄພເນາະ. ໂດຍ ເຊົາໄວໆ ອ້າຍກໍໄດ້. ໂດຍ ຂອບໃຈເດີນ້ອງໆ. ໂດຍ. ແລ້ວກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ດຽວຂໍໂຕເມືອກ່ອນ ນ້ອງຫຼ້າກໍໄດ້ບັດນີ້ເນາະ. ບາຍບາຍ ສະບາຍດີ. ເອົາ ນອນງານ ເຂົາຈະປິດລູກ.